ງົບ 35 ຫຼຽນ ເກັບກຳໄລມື້ລະ 3 ຫຼຽນ ມາສືບຕໍ່ EP ທີ 38 ກັນ. ເອີ້ນວ່າຫ່າງຫາຍໄປເປັນເວລາສອງມື້ເນາະ ວັນເສົາກັບວັນທິດ ກໍຄືກາບມັນບໍ່ໂອເຄທຸກຄົນ ຊູຊີກໍເລີຍບໍ່ໄດ້ເທຣດເນາະ ກໍເລີຍພັກເລີຍ. ກະທັງທີ່ຊູຊີເວົ້າຫຼາຍເທື່ອແຫຼະ ເວລາທີ່ເຮົາເຂົ້າມາຕະຫຼາດນະ ຄັນບໍ່ໂອເຄນີ້ ເຮົາກໍບໍ່ເທຣດເລີຍເນາະທຸກຄົນ ບໍ່ຈຳເປັນຕ້ອງເທຣດທຸກມື້ ເຮົາຊິຖ້າເທຣດແຕ່ອໍເດີທີ່ເຮົາໝັ້ນໃຈເທົ່ານັ້ນເນາະ. ມາເບິ່ງໃນມື້ນີ້ວ່າມັນຊິເປັນແນວໃດ. ມື້ນີ້ເປັນມື້ວັນຈັນເນາະ ເປັນຮອບແລກຂອງງົບ 35 ຫຼຽນເດີ ແລ້ວເຮົາກໍມາເຂົ້າຊ່ວງແລງໆເນາະ ເປັນເວລາ 2 ໂມງແລງ ເຮົາກໍຈະມາສັງເກດເບິ່ງແນວໂນ້ມຕະຫຼາດຄືເກົ່າເນາະ ເຊິ່ງວ່າເງື່ອນໄຂກໍຄືເກົ່າທຸກຄົນ ເວລາທີ່ເທຣດນະ ຊະນະອໍເດີໜຶ່ງ ເຮົາກໍຢຸດໃນຮອບໜຶ່ງເນາະ. ແລ້ວເວລາທີ່ເຂົ້າມາໃນຕະຫຼາດ ເງື່ອນໄຂແລກກໍຄືຕ້ອງເປັນແທ່ງທຽນທີ່ສົມບູນ ບໍ່ດີດຂຶ້ນດີດໂຕແຮງເກີນໄປເນາະທຸກຄົນເນາະ. ແລ້ວເງື່ອນໄຂທີສອງກໍຄືມັນຕ້ອງເປັນສາມແທ່ງທຽນທີ່ລຽງນີ້ ບໍ່ວ່າຈະເປັນແທ່ງແດງ ຫຼືວ່າແທ່ງຂຽວ ສີ່ແທ່ງຫ້າແທ່ງແຮ່ງດີເນາະ ເພາະເຮົາຊິໃຊ້ເຕັກນິກຕາມແທ່ງທຽນທຸກຄົນ. ກ່ອນອື່ນມັນຕ້ອງປັບເງິນເປັນ 1 ຫຼຽນນະທຸກຄົນເດີ. ເຮົາກໍຈະບໍ່ຟ້າວເຂົ້າເທື່ອເນາະ ອໍເດີນີ້ເນາະ ເພາະວ່າມັນຂຶ້ນໄປສູງແລ້ວເດ້. ຄັນເຮົາຊິຕາມຊື້ ໂອກາດມັນຊິລົງແດງກໍມີຢູ່ເນາະທຸກຄົນເນາະ ເຮົາກໍເລີຍບໍ່ຟ້າວເຂົ້າ. ດຽວຈະມາເບິ່ງຫຼຽນໂຕອື່ນສາກ່ອນ. ອັນນີ້ຈະເປັນທອງຄຳ ກໍບໍ່ຕົງຕາມເຕັກນິກປານໃດເນາະ. ຈະມາເບິ່ງ BNB BNB ຄ່ອນຂ້າງແບບເປັນແທ່ງໂອເຄຢູ່ເນາະທຸກຄົນເນາະ ອໍເດີຕົງຕາມເງື່ອນໄຂຢູ່ ແຕ່ວ່າມາຢູ່ໃນຈຸດນີ້ກໍເປັນແທ່ງນ້ອຍໆຢູ່ເນາະ. ເຮົາກໍຈະໄປເບິ່ງຫຼຽນໂຕອື່ນກ່ອນ. ໂຊລານາ ໂຊລານາກໍຕົງຕາມເງື່ອນໄຂຫຼາຍຢູ່ເນາະ ແຕ່ມັນກໍຍັງຖິ້ມໄສ້ຢູ່ທຸກຄົນ. ໂອກາດທີ່ແບບມັນຊິພິກຜັນຈາກອັນເຕັກນິກຂອງເຮົານະ ມັນກໍມີນະທຸກຄົນເນາະ ໃນການທີ່ວ່າເຂົ້າມາປຸບແລ້ວເຈີຕະຫຼາດຖິ້ມໄສ້ນະ. XRP XRP ແຫ້ງແລ້ວເນາະ ຕາມທີ່ເບິ່ງມາກໍຈະມີດອດຄອຍເດີ ແຕ່ວ່າໂຕນີ້ຈະເປັນຈຸດເຂົ້າອໍເດີຂອງເຮົາເນາະ ມັນອາດຈະເປັນອໍເດີພັກໂຕເດີ. ຖ້າເຮົາເປັນແທ່ງແດງນີ້ ເຮົາສາມາດຕາມຂາຍໄດ້ ຖ້າເປັນແທ່ງຂຽວນີ້ ເຮົາກໍສາມາດຕາມຊື້ໄດ້ ເພາະມັນມີແນວຕ້ານໂຕທີ່ສູງກວ່າຢູ່ເນາະ. ເອີ້ນວ່າແນວໂນ້ມໃນຕະຫຼາດໃນຊ່ວງນີ້ ຊູຊີເຫັນກໍຄືມັນຂຶ້ນມາ ມັນຈະມາພັກໂຕນະທຸກຄົນເນາະ. ໃນການພັກໂຕນັ້ນ ມັນຕ້ອງພັກຂັ້ນຕ່ຳສອງແທ່ງຂຶ້ນໄປເນາະ. ກໍລອງມາເບິ່ງວ່າຈະເປັນໄປຕາມທີ່ຊູຊີວິເຄາະບໍ່. ດຽວຊູຊີຈະມາມາກເນາະ ຫຼືວ່າຊິມາຕີເປັນແນວຕ້ານໃຫ້ເບິ່ງ ແນວຕ້ານໂຕທີ່ສູງສຸດໃນຊ່ວງນີ້ເນາະ ກໍຈະເປັນໂຕນີ້. ປາເພີ່ມເປັນສີແດງ ເພື່ອວ່າຈະເບິ່ງງ່າຍ ເຂົ້າໃຈງ່າຍເນາະ. ແນວຮັບເດ ເຂົາຈະເອົາລາຄາໂຕທີ່ມັນດີດໂຕຂຶ້ນລ່າສຸດເມື່ອກີ້ນີ້ແຫຼະ. ມັນຈະເປັນແບບນີ້ນະທຸກຄົນເນາະ ໃນຈຸດເຂົ້າອໍເດີຂອງຊູຊີ. ຕະຫຼາດນະ ເວລາທີ່ມັນຂຶ້ນມາ ທຸກຄົນສັງເກດເບິ່ງເນາະ ມັນຂຶ້ນມາຫຼາຍແທ່ງປຸບ ມັນຈະມາພັກໂຕເນາະ ແລ້ວມັນຂຶ້ນມາ ມັນຈະພັກໂຕຢ່າງຕ່ຳນີ້ຕ້ອງສອງແທ່ງ ແມ່ນບໍ່? ທຸກຄົນສັງເກດເບິ່ງ ອັນນີ້ຄືດຽວ ອັນນີ້ກໍຄືແພັດເທີນຕະຫຼາດເນາະ ທີ່ຊູຊີເຄີຍພົບເຄີຍເຈີ ແລ້ວກໍມັນໃຊ້ໄດ້ຜົນເນາະ ທຸກຄົນເນາະ ໃຊ້ໄດ້ຜົນບາງຈັງຫວະ ບາງຊ່ວງຂອງຕະຫຼາດ ທີ່ມັນມາຄຸມກັບຖານແນວຕ້ານເນາະ ທຸກຄົນເນາະ. ນີ້ສັງເກດເບິ່ງ ມາຄຸມກັບຖານແນວຕ້ານ ມັນອາດຈະບໍ່ຂຶ້ນໄປຕຳແນວຕ້ານແທ້ໆເນາະ ທຸກຄົນສັງເກດເບິ່ງເລີຍ ແຕ່ມັນສາມາດທີ່ວ່າຜັກດັນລາຄາລົງມາໄດ້ເນາະ. ກໍຄືແຮງຂາຍມີໃນຊ່ວງນີ້ທຸກຄົນ ແຮງຂາຍແອບແຝງເນາະ. ຫຼັງຈາກທີ່ຊະນະອໍເດີນີ້ປຸບ ເຮົາກໍຢຸດເລີຍ ເຮົາຈະບໍ່ເທຣດເລີຍເນາະທຸກຄົນເນາະ ເຮົາຢຸດເລີຍຕໍ່ຮອບນີ້. ດຽວມາເບິ່ງຮອບແລງນະວ່າຈະເປັນແນວໃດ ເຮົາສາມາດຊິມາເກັບກຳໄລໄດ້ອີກຫຼືບໍ່ ມາລຸ້ນເບິ່ງນຳດຽວ.